ອນນີ້ແມ່ນເພິ່ນເປົ່ານ້ຳໃສອອກເນາະ. ໂອ້ ນ້ຳງາມເດີພີ່ນ້ອງເອີຍ ນ້ຳນີ້ໃສໆ ພີ່ນ້ອງ. ນ້ຳໃສພີ່ນ້ອງເອີຍ ນ້ຳຫຼາຍເນາະພີ່ນ້ອງເນາະ ຄັກໆໆ ພີ່ນ້ອງເອີຍ. ພີ່ນ້ອງເອີຍ ເອົາໄດ້ລົງເລີຍຕິບາດນີ້. ລອງປົມເບິ່ງ ປົມນ້ຳຂຶ້ນເບິ່ງບາດນີ້ ປົມປະເບິ່ງ. ໄດ້ກໍຊິເອົາຄຣີມ ເອົາຄຣີມນີ້ ເຮົາອັນ ລອງປົມເບິ່ງລະ ຂຶ້ນໄປກິນເຂົ້າມັນຊິເບິດບໍ່? ມັນເບິດ ບໍ່ເບິດ. ນັ້ນແຫຼະ ເປີດໄຟປະ ບໍ່ເບິດ. ລະເບິ່ງອີກ ເບິ່ງນ້ຳໃສໆ ເພິ່ນວ່າຈະເຫັນນ້ຳໃສເດ້ ອ້າຍເພິ່ນວ່າ. ໄດ້ເຫັນ ໄດ້ເຫັນ ໄດ້ເຫັນ. ໂອ້ ຄັກໆໆ ສ້າງທົດລອງເລີຍພີ່ນ້ອງເອີຍ. ໂອ້ ໂອ້ຍ ຮ້ອນໆ. ໂອ້ ພີ່ນ້ອງເອີຍ ຜັກກໍງາມໆ ພີ່ນ້ອງເອີຍ. ຄົນກໍງາມໆ ພີ່ນ້ອງ ເບິ່ງສັງເກດ ງາມຢູ່ ພີ່ນ້ອງເບິ່ງຕົວເອງ. ຂີ້ລ້າຍ. ນ້ຳແມ່ນຍັງຂຸ່ນຢູ່ເນາະ ນ້ຳນີ້ກຳລັງຊິໃສ ເພາະວ່າເພິ່ນຍັງດູດອອກເນາະ. ນ້ຳໃສເນາະພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ສູ່ໝ່ອງສູ່ບ່ອນພີ່ນ້ອງເນາະ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າລະພີ່ນ້ອງ. ມື້ນີ້ບ່າວຜູ້ໄທເດີນທາງມາທີ່ບ້ານໜອງນູນຄືເກົ່ານະພີ່ນ້ອງເນາະ. ເປັນມື້ທີສາມພີ່ນ້ອງເອີຍ ທີ່ວ່າໃນການເຈາະນ້ຳພີ່ນ້ອງເອີຍ. ເພາະວ່າມື້ນີ້ແມ່ນມື້ຊ້ຳທ້າຍພີ່ນ້ອງເນາະ ຄາດວ່າຈະແລ້ວແຕ່ເວັນພີ່ນ້ອງ. ເພາະວ່າມື້ວານນີ້ເອົາໄດລົງມາລຽບຮ້ອຍ ແຕ່ວ່ານ້ຳເອົາໄດລົງບໍ່ລົງອັນເທິງເນາະພີ່ນ້ອງເນາະ ກໍເລີຍໄດ້ເຈາະໃໝ່ ແລ້ວກໍຊິໄດ້ສືບຕໍ່ເປັນມື້ທີສາມພີ່ນ້ອງເອີຍເນາະ. ເປັນຈັ່ງໃດກໍໄປຕິດຕາມມາຊົມນຳກັນພີ່ນ້ອງ. ບ່າວຜູ້ໄທກຳລັງຊິເດີນທາງຕໍ່ໄປພີ່ນ້ອງເອີຍເນາະ ກຳລັງຊິຮອດບ້ານຂອງນ້ອງສາວນູນແລ້ວພີ່ນ້ອງເອີຍ. ຂີ້ຝຸ່ນແຮງເລີຍພີ່ນ້ອງເອີຍ. ໃຜທີ່ວ່າເດີນທາງມາເສັ້ນທາງນີ້ກໍຕ້ອງໄດ້ໃສ່ໝວກເນາະພີ່ນ້ອງເນາະ ໃສ່ໝວກກັນນັອກບໍ່ ຫຼືວ່າຜ້າປິດປາກພີ່ນ້ອງ ເພາະຂີ້ຝຸ່ນແຮງອີ່ຫຼີພີ່ນ້ອງເອີຍ. ບ່າວຜູ້ໄທຂໍເດີນທາງຕໍ່ໄປພີ່ນ້ອງເອີຍ. ໂອ້ ຝຸ່ນແຮງ. ອັນນີ້ແມ່ນໝູ່ບ້ານຂອງນ້ອງສາວນູນເນາະ. ຊ່າງເພິ່ນກຳລັງເຈາະຕໍ່ພີ່ນ້ອງເນາະ ເປັນມື້ທີສາມພີ່ນ້ອງເອີຍ. ມື້ນີ້ຄາດແຕ່ວ່າຈະໄດ້ໃສ່ໄດແລ້ວພີ່ນ້ອງເອີຍ. ເພິ່ນກຳລັງຈະສືບຕໍ່ເອົາໄດ. ທາງບ່າວເພິ່ນມາ ມັນກໍຊິເປັນຊ່າງເນາະ ຊ່າງເອົາໄດລົງ ເອົາໄດລົງຫຼຸມ ປະກອບໄດຕິບັດນີ້. ແມ່ນ ປະກອບໄດມື້ນີ້ມື້ສຸດທ້າຍ ມື້ສຸດທ້າຍເນາະ ສ່ຳວຽກເນາະ ສ່ຳວຽກມື້ສຸດທ້າຍ. ເພາະວ່າມື້ວານນີ້ເອົາລົງແລ້ວພີ່ນ້ອງ ແຕ່ວ່າໄດມັນບໍ່ລົງພີ່ນ້ອງເອີຍ ເພາະວ່າມັນຍັງແຄບເນາະ. ເຂົາເຈົ້າປ່ຽນສຽມໂຕ ເຂົາເຈົ້າເຈາະໃຫຍ່ໆຕື່ມພີ່ນ້ອງ. ມື້ນີ້ຄາດວ່າຈະສຳເລັດເນາະພີ່ນ້ອງເນາະ ພາຍໃນມື້ນີ້ພີ່ນ້ອງເອີຍ. ເປັນຈັ່ງໃດກໍລໍລຸ້ນນຳກັນວ່ານ້ຳມັນຊິອອກຫຼາຍບໍ່ພີ່ນ້ອງເອີຍ. ຊ່າງວ່າເພິ່ນມາເດ້ພີ່ນ້ອງ ເຮັດໃຫ້ເຕັມທີ່ ເອົາເຫຼັກເຂົ້າພີ່ນ້ອງເອີຍ. ສະບາຍໃຫ້ນ້ອງໃຊ້ນ້ຳແບບສະດວກ ບໍ່ລົມຕິ ລົມ ໄດ້ແຕ່ຮອບດຽວຕິ. ເອົາບາດ ອ້າຍແທງບໍ່ເຂົ້າ ແທງບໍ່ເຂົ້ານະ ແທງບໍ່ເຂົ້າ. ບໍ່ ຮອບດຽວໄດ້ນະ ນີ້ນະ ມັນໝັ້ນຢູ່ແລ້ວ ທົນຢູ່ແລ້ວ ມັນບໍ່ຂາດດອກ ຮອບດຽວ. ຕົວນີ້ມັນຈະຄ່ອຍນີ້ ມັນຕົກ ຕົວນີ້ມັນ ນ້ອງສາວນູນເພິ່ນໄດ້ປາໃຫຍ່ເດ້ພີ່ນ້ອງເອີຍ. ເພິ່ນຊິເປັນເຊຟກັບບ່າວແທນມາ ເພິ່ນວ່າຊິຊອຍຈຸ ໃຫ້ທາງທີມງານເຈາະນ້ຳ ແລ້ວກະທາງທີມງານເຮົາພີ່ນ້ອງເອີຍ. ແຊບໆແລ້ວນີ້ ເອົາແບບແຈ່ວຂົມໆ. ຊ່າງເພິ່ນກໍຍັງເຈາະຢູ່ພີ່ນ້ອງ. ມື້ນີ້ແມ່ນມື້ສຸດທ້າຍເນາະພີ່ນ້ອງເນາະ. ມື້ວານນີ້ວ່າສຸດທ້າຍແລ້ວ ກໍຍັງບໍ່ສຸດທ້າຍພີ່ນ້ອງເອີຍ. ພິ່ນເປົ່ານ້ຳໄຟອອກເນາະ. ນ້ຳຖືວ່າຫຼາຍເລີຍ ນ້ຳນະພີ່ນ້ອງເອີຍ ນ້ຳຫຼາຍຫຼາຍພີ່ນ້ອງ ແຕ່ວ່າເພິ່ນເປົ່າອອກນ້ຳທີ່ມັນເປື້ອນເນາະ ແລ້ວກະຫຼັງຈາກນັ້ນເພິ່ນຊິເອົາໄດຂຶ້ນ ເອົາໄດລົງເລີຍພີ່ນ້ອງເອີຍ ຫຼັງຈາກທີ່ວ່າເພິ່ນເປົ່ານ້ຳຮຽບຮ້ອຍເນາະ. ໂອ້ ນ້ຳງາມເລີຍພີ່ນ້ອງເອີຍ ນ້ຳນີ້ໃສໆ ພີ່ນ້ອງ. ນ້ຳໃສພີ່ນ້ອງເອີຍ ນ້ຳຫຼາຍເນາະພີ່ນ້ອງເນາະ ຄັກໆໆ ພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກທີ່ວ່າໄປເບິ່ງນ້ຳໃສແລ້ວເນາະພີ່ນ້ອງເນາະ ຮຽບຮ້ອຍແລ້ວ ມີແຕ່ຖ້າເອົາໄດລົງ. ນ້ຳຖືວ່າງາມພີ່ນ້ອງ ແລ້ວກະຫຼາຍພ້ອມ. ກະມາເບິ່ງທີມງານເຮົາຊິເຮັດຊອຍຈຸປາ ເພິ່ນວ່າຊິເຮັດແຊບໆ ມື້ນີ້ເພິ່ນວ່າ. ປ່ຽນເມນູມື້ນີ້. ເມນູໃໝ່ເນາະ. ແມ່ນ ຊອຍຈຸ. ວານນີ້ກິນເນື້ອ ເນື້ອງົວ ມື້ນີ້ເນື້ອປາອີກພີ່ນ້ອງ. ໂອ້ ພີ່ນ້ອງ ວ່າກັນມາຊິເມື່ອຍແລ້ວໄດ໋ ຜູ້ສາວນັ່ງເຝົ້າ ບັດນີ້ເບິດສອງເບິດສາມ. ນັ້ນແຫຼະ. ບໍ່ເມື່ອຍດອກບັດນີ້ເນາະ. ບໍ່ເມື່ອຍ. ພີ່ນ້ອງ ທາງທີມງານເຈາະກໍເຈາະໄປເລື້ອຍໆ ພີ່ນ້ອງເອີຍ. ເພິ່ນຊິເອົາຂຶ້ນແລ້ວ ເພິ່ນຊິເອົາຂຶ້ນເຫຼັກ ແລ້ວກໍຊິເອົາໄດລົງພີ່ນ້ອງ. ບັດນີ້ກໍຄືຊິຮອດຂັ້ນຕອນທີ່ວ່າສຳເລັດເນາະພີ່ນ້ອງເນາະ. ພີ່ນ້ອງເອີຍ ຕົ້ມບີປາ ຫຼືວ່າຂີ້ປາເນາະພີ່ນ້ອງເນາະ. ໂອ້ ຊ່າງເພິ່ນກໍເຈາະສຳເລັດພີ່ນ້ອງເອີຍ ມີແຕ່ຖ້າເອົາເຄື່ອງອອກ ແລ້ວກໍຍູ້ລົດພີ່ນ້ອງເອີຍ ເພາະວ່າຕອນນີ້ລົດໝໍ້ໄຟເບິດພີ່ນ້ອງເອີຍ. ຊິຍູ້ລົດກ່ອນ ແລ້ວກໍເອົາອອກເຄື່ອງເນາະ ກໍຊິໄດ້ໃສ່ໄດຢູ່ບໍ່ນ້ຳຫັ້ນແຫຼະພີ່ນ້ອງເອີຍ. ກໍຄືຊິສຳເລັດມື້ນີ້ພີ່ນ້ອງເອີຍ. ຊິພາລົງໄປເບິ່ງເພິ່ນຍູ້ລົດກ່ອນພີ່ນ້ອງເອີຍ ແລ້ວກໍຊິໄປຍູ້ຊ່ວຍເນາະ. ໂອ້ ເກັ່ງໆໆ ພີ່ນ້ອງເອີຍ ບໍ່ທັນຊ້ຳ ເພິ່ນຍູ້ລົດນີ້ ລົດໄຖດຶງລົດພີ່ນ້ອງເອີຍ ລົດໄຖດຶງລົດເຈາະນ້ຳ. ໂອ້ ເກັ່ງໆໆ ສຸດໂພດລົດໄຖ. ໂອ້ ໝໍ້ໄຟເບິດພີ່ນ້ອງເອີຍ ແຕ່ວານນີ້ແຫຼະ ເພາະວ່າໝໍ້ໄຟມັນ ສາຍມັນຊັອດກັບລົດເນາະ ແຕ່ວ່າມັນຮົ່ວ ໄຟຮົ່ວເລີຍເຮັດໃຫ້ໝໍ້ໄຟເບິດພີ່ນ້ອງ. ສຳເລັດພີ່ນ້ອງເອີຍ ເພິ່ນຊິເອົາໄດລົງລະບາດນີ້. ແມ່ນ ເອົາໄດລົງ. ສຳເລັດພີ່ນ້ອງເອີຍ ດຽວເພິ່ນຈະເອົາໄດລົງມາຈັກໜ້ອຍພີ່ນ້ອງ ເດີນໄຟເດີນຫຍັງລົງມາກະ ເພິ່ນຊິເອົາໄດລົງເນາະພີ່ນ້ອງເນາະ. ດຽວຕິດຕາມນຳກັນ. ໂດຍ ເອົາໄດລົງເລີຍຕິບາດນີ້. ລອງໂປ້ມເບິ່ງ ໂປ້ມນ້ຳຂຶ້ນເບິ່ງບາດນີ້ ໂປ້ມປະເບິ່ງ. ໄດ້ກໍຊິເອົາຄຣີມ ຄຣີມນີ້ ເຮົາອັນລອງໂປ້ມເບິ່ງລະ ຂຶ້ນໄປກິນເຂົ້າມັນຊິເບິດບໍ່? ບໍ່ເບິດ. ນັ້ນແຫຼະ ເປີດໄຟປະ. ບໍ່ເບິດ. ລະເບິ່ງອີກ ເບິ່ງນ້ຳໃສໆ ເພິ່ນວ່າຈະເຫັນນ້ຳໃສເດ້ ອ້າຍເພິ່ນວ່າ. ໄດ້ເຫັນ ໄດ້ເຫັນ. ໄດ້ເຫັນແນ່ນອນເນາະ. ເຫັນແນ່ນອນ. ນີ້ ຊ່າງເຫັນບໍ່ເພິ່ນວ່າ? ຢູ່ຫັ້ນ. ເອົາລົງມາ. ບໍ່ເບິດ. ເພິ່ນວ່າ ກວດມັນແພງ. ນີ້ກ່ອນເນາະ. ແນວນັ້ນນະ ໄດ້ເລື່ອງ. ໄດ້ເລື່ອງວະ. ຫຍັງເກາະ ມີຫຍັງອ້າຍ? ອ້າຍວ່າຫຍັງເກາະ? ຕອນຊິຂຶ້ນມາຕອນນີ້ຮູ້ບໍ່? ມັນບໍ່ຊັດ ອ້າຍວ່າຫຍັງ ອ້າຍວ່າໃໝ່ດ້ວຍ. ທໍ່ທີ່ຂຶ້ນມາ ທໍ່ນິ້ວບໍ່ ຫຼືທໍ່ຫຍັງ? ທໍ່ຫຍັງເກາະນີ້? ຮະ? ທໍ່ 18 ບໍ່? P18 ບໍ່? P18 ອ້າຍ ບໍ່ຮູ້ວ່າເອີ້ນຕ່າງ ແມ່ນ ຄືຊິແມ່ນຕິ. ໂອ້ P18 ທໍ່ P18. ມັນກຳລັງລົງພີ່ນ້ອງເອີຍ. ລົງໄປ. ໂອ້ ພີ່ນ້ອງເອີຍ ມື້ນີ້ໜ້າຈະສຳເລັດພີ່ນ້ອງເອີຍ ມື້ສຸດທ້າຍ ມື້ສຸດທ້າຍທ້າຍສຸດ. ມື້ວານນີ້ຊິວ່າຊິສຸດທ້າຍ ແຕ່ບໍ່ສຸດທ້າຍ. 30 ເທົ່າໃດ? 38 36 36 ແມັດ. ເລິກຫຼາຍ ຢ່າມັນເຂັ້ມ ເຂັ້ມກໍໃຊ້ບໍ່ໄດ້. ເຖິງຕິບັດນີ້ ມາ ກ່າວມາ ນີ້ພີ່ນ້ອງ ເຖິງຮຽບຮ້ອຍລະ. ໂອ້ ຄັກໆ ພີ່ນ້ອງ. ໂອ້ ຫຼາຍໆ ພີ່ນ້ອງ. ເຈົ້າຂ້າຢູ່ເພິ່ນຂ້າ. ເອົາ ຊ່າງເພິ່ນເອົາທໍ່ລົງແລ້ວພີ່ນ້ອງ. ໂອ້ ນ້ອງສາວໂນນເພິ່ນ ນັ່ງເຝົ້າເບິ່ງຢູ່ ນ້ອງສາວໂນນກໍໄດ້. ໂອ້ ຄັກໆໆ ຊ່າງທົດລອງເລີຍພີ່ນ້ອງເອີຍ. ໂອ້ ເອີຍ ຮ້ອນ ໆ ຊິເຢັນຄັກເລີຍ. ໂອ້ ເຢັນແຮງໆ ພີ່ນ້ອງເອີຍ. ໂອ້ ນ້ຳອອກເລີຍພີ່ນ້ອງເອີຍ. ໂອ້ ຄັກໆໆ ຮຽບຮ້ອຍພີ່ນ້ອງເອີຍ. ມື້ນີ້ເປັນມື້ສຸດທ້າຍພີ່ນ້ອງເອີຍ. ຊິບໍ່ໄດ້ມາຍາມນ້ອງນູນແລ້ວບັດນີ້ ສອງມື້ສາມມື້ແລ້ວມາຍາມນ້ອງນູນ. ຍັງກໍເພິ່ນນອນແຕ່ຫົວແລງພຸ້ນ. ຊອບລຸກແຕ່ຫົວແລງ. ໂອ້ ສຳເລັດພີ່ນ້ອງເອີຍ. ໂອ້ ບໍ່ມີສາຍຕໍ່ອັນນັ້ນເນາະ ມັນຕໍ່ໄວ້ນຳ. ບໍ່ ເຮົາເປັນຂຶ້ນໄປເລີຍ. ຄັກນ້ອງນູນເນາະ. ໂອ້ ຄັກແລ້ວບາດນີ້ພີ່ນ້ອງ. ເພິ່ນວ່າບໍ່ຢາກໄດ້ນ້ຳຂຸ່ນ ເພິ່ນວ່າຢາກໄດ້ນ້ຳໃສໆ ເພິ່ນວ່າພີ່ນ້ອງເອີຍ ນ້ອງສາວນູນນະ. ຄັກບໍ່ ຄັກບໍ່ ຄັກບໍ່? ຢາກ ຍັງມື້ກີ້ຄືວ່າໃສ່ສີໃສ່ໆ ມັນຂຸ່ນໆໆ ເລີຍ. ຮະ? ເອີ ມັນຂຸ່ນກ່ອນເນາະ ຂຸ່ນແລ້ວຈັ່ງໃສ່. ຂີ້ດິນ. ທາງທີມງານກໍເຮັດກິນຢູ່ພຸ້ນເນາະ ເຮັດກິນ. ໂຕ ພີ່ນ້ອງ ອາຫານໂປດ ອາຫານໂປດ ຊອຍຈຸ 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 ຈິດເຈົ້າ ສຸກແລ້ວບໍ່? ຄົນນະ ສຸກເຈົ້າ ເອົາອອກເລີຍ ປົງເລີຍ ຈີນເຈົ້າເຫຼືອ ແມ່ນຫຍັງ? ເອີ ບ່າວເທັນມາເປັນເດ້ພີ່ນ້ອງເອີຍ ຖ້າບ່າວເທັນມາ ຕັບໝາກສິບເລີຍ. ເຈາະປາກາ. ເອີ ມື້ແລງແມ່ນໄດ້ອາບນ້ຳບາດານໃໝ່ບໍ່ນ້ອງນຸ່ນ? ແມ່ນແຫຼະ ບໍ່ໄດ້ຢາກອາບນ້ຳຫ້ວຍ. ບາຍບາຍ ຄົນໃໝ່ ບາຍບາຍ ຄົນໃໝ່. ໃສ່ບໍ່ວະ? ໃສ່ ເລີຍ ໃສ່ແນ່ນອນ. ຢູ່ກາງຢູ່ທີ່ໃສ່ປາ ປາ. ໂຕ ຈຸ ຊອຍຈຸ ພີ່ນ້ອງ ຊອຍຈຸ ຊອຍຈ້ຳ ສີມືບ່າວແທນມາ. ໄປບ່ອນໃດກໍກິນສີມືຂ້ອຍຕະຫຼອດ. ແມ່ນໆ ກິນສີມືເຈົ້າ ຄັນບໍ່ກິນບໍ່ແຊບ ຕ້ອງໄດ້ກິນພີ່ນ້ອງ. Te bơn kaya đây nè, non ta cha. Kadang ta cha, kaya khai. Khai ku nyi yam. Chai, chai yok, ano, nanti dok cuki, tak cuki, tak apa cenang. Ni kena pai ta cha, ku kalau no. ລອງກິນຊີມືຊາຍເດີມື້ນີ້ ເອີ ສະຫຼົບເຍະອັນນີ້ຕານນີ້ ຕົວນ້ອຍ ກິນເຂົ້າສວຍພີ່ນ້ອງເອີຍ ເຂົ້າທ່ຽງ ກິນເຂົ້ານອກບ້ານ ມາ ມາ ມາພີ່ນ້ອງເອີຍ ກຳລັງເລີ່ມ ກຳລັງເລີ່ມຈັດແຈງຢູ່ພີ່ນ້ອງເອີຍ ກຳລັງເລີ່ມພີ່ນ້ອງເອີຍ ໂຕ ສາວນູນຄົນສວຍພີ່ນ້ອງເອີຍ ຍໍຜ້າຂາວມາ ໂຕ ງາມໆໆ ພີ່ນ້ອງເອີຍ ສອງ ໂອ້ ສາວນ້ຳຊາກໍໄດ້ ມາເດີ ມາກິນນຳກັນພີ່ນ້ອງເອີຍ. ເພິ່ນຊິໃສ່ເລີຍພີ່ນ້ອງເອີຍ ຊິກວບປິດໄວ້ເລີຍ ປິດແລ້ວຈັ່ງຊິກິນເຂົ້າເພິ່ນວ່າ ນັ່ງເບິ່ງ ກິນເຂົ້າແລ້ວເບິ່ງນ້ຳໄຫຼພ້ອມນະ ເບິ່ງນ້ຳໄຫຼເລີຍບັດນີ້ເນາະ ໄດ້ບັດນີ້ ສຳເລັດພີ່ນ້ອງເອີຍ ອອກຄາວນີ້ເນາະ ເຂົາບໍ່ຫາ ບໍ່ຄ່ອຍມາຫາແຕ່ຄາວນີ້ ດຽວໄດ້ກໍຄື ເອົາແບບເຄີຍເຮັດໂລດລາວວ່າ ງາມສ່ຳໃດ ງາມສ່ຳໃດ ແລ້ວແຕ່ເຂົາຊ່າງເຮັດເລີຍ ນີ້ສ່ຳນັ້ນພໍແລ້ວ ແລ້ວແຕ່ເຂົາຊ່າງ ສ່ຳນີ້ພໍດີ ເຮັດຕົງ ຕົງ ໂອ້ ສູງໂພດ ເອົາ ແບບວ່າເຮັດສູງໆກໍສະບາຍຄືກັນ ມີຜູ້ຢາກໃສ່ ຢາກໂຕ່ງອາບເລີຍກໍໄດ້ ໂອ້ຍ ຕຳ ເອົາຢາກໃສ່ ໂຕ ພີ່ນ້ອງເອີຍ ຮຽບຮ້ອຍແລ້ວພີ່ນ້ອງເອີຍ ບາດນີ້ ຮຽບຮ້ອຍແລ້ວ ແຕ່ວ່າ ຍັງຕິດຕໍ່ສາຍໄຟແມ່ນບໍ່? ບໍ່ຕ້ອງຂຶ້ນ ບໍ່ ບໍ່ ສັງເກດເນາະ ດຽວມັນຊິຫົດຫົວອີກ ຄັນເສຍໄຟນະ ອອກ ອອກບໍ່ນ້ຳນະ ຄືບໍ່ສັ່ນ ໄຟບໍ່ເຂົ້ານະ ໄຟບໍ່ຕິດ. ເພິ່ນກຳລັງເຮັດພີ່ນ້ອງ ອອກຮຽບຮ້ອຍພີ່ນ້ອງເອີຍ ຖ້າຢາກໄດ້ນ້ຳກໍມີແຕ່ຢາກເດີນຫຍັງກໍຕໍ່ທໍ່ອອກໄປ ຕໍ່ທໍ່ໄປເລີຍ ຄັກໆ ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ມີແຕ່ຊິເດີນສາຍໄຟຂຶ້ນໄປຫາເຮືອນອີກພີ່ນ້ອງ ເຫຼືອສະວິກ ສາຍໄຟນີ້ຄືບໍ່ຕັດຫວາ ມັນຍາວໂພດເດ້. ສາຍຍາວໂພດ ເອົາ 10 ແຕ່ຈະໂຄ້ງກໍໂຄ້ງໄວ້ ແລ້ວແຕ່ເຂົາ. ເບິ່ງ ເຫຼືອຫຼາຍຢູ່ພີ່ນ້ອງ ສາຍໄຟກັນ. ຮຽບຮ້ອຍພີ່ນ້ອງ ມີແຕ່ຍັງແຕ່ຕິດຕັ້ງໄຟ. ເຊືອກນຳພໍດີສ່ຳນັ້ນລະ ແມ່ນບໍ່? ເຊືອກພໍດີບໍ່ ເຊືອກນະ? ເຫຼືອໜ້ອຍດຽວ. ພໍດີສ່ຳນັ້ນເນາະ 30 ປາຍພໍດີເຮົາຢອດ. ພໍດີ ພໍດີຊະ ມັນເລິກຄັກແລ້ວບັດນີ້. ຮຽບຮ້ອຍພີ່ນ້ອງເອີຍ ຕິດຕັ້ງເນາະ ສະວິດເກີພີ່ນ້ອງເອີຍ ເດີນສາຍໄຟໄປ ມີແຕ່ຍົກຂຶ້ນເນາະ ຍົກສາຍໄຟຂຶ້ນ ນ້ຳອອກ ໂອ້ ຄັກໆ ພີ່ນ້ອງເອີຍ. ແຕ່ວ່ານ້ຳມັນຍັງຂຸ່ນເນາະ ເພາະວ່ານ້ຳຍັງດູດອອກໃໝ່ໆ ພີ່ນ້ອງເອີຍ. ແລ້ວຕິບັດນີ້ ຮະ ຂຶ້ນກິນເຂົ້າແລ້ວບັດນີ້ ຫິວເຂົ້າແລ້ວພີ່ນ້ອງ ຊິຂຶ້ນໄປກິນເຂົ້າກ່ອນພີ່ນ້ອງເອີຍ ບັດນີ້ສຳເລັດພີ່ນ້ອງເອີຍ. ນາຍຊ່າງກໍເກັບເຄື່ອງເກັບຂອງໄວ້ພີ່ນ້ອງເອີຍ ເກັບເຄື່ອງ ຊິຫາເຈາະບ່ອງໃໝ່ເພິ່ນວ່າ ຊິເດີນສາຍຕໍ່ໄປ ເກັບເຄື່ອງເກັບຂອງ ສາຍໄຟກໍເດີນຮຽບຮ້ອຍເນາະພີ່ນ້ອງເນາະ ເດີນມາຈາກນີ້. ຫຼັງຈາກນັ້ນແມ່ນໃຫ້ທາງເຈົ້າຂອງເຮືອນເພິ່ນຕໍ່ເອງ ເພິ່ນຢາກເອົາໄປທາງໃດແມ່ນໃຫ້ເພິ່ນຕໍ່ທໍ່ໄປເນາະພີ່ນ້ອງ. ນ້ຳແມ່ນຍັງຂຸ່ນຢູ່ເນາະ ນ້ຳນີ້ກຳລັງຊິໃສ ເພາະວ່າເພິ່ນຍັງດູດອອກເນາະ ນ້ຳໃສເນາະພີ່ນ້ອງ ເພາະວ່າເພິ່ນຕ້ອງໄດ້ດູດອອກກ່ອນ ປະມານຕອນແລງພຸ້ນລະມັນຊິໃສ. ເມຍລາວເມືອ ເມຍລາວ ແລ້ວບໍ່ລ້າງຜັກນະ ຄືວ່າຍັງ ໃກ້ຊິແລ້ວ ຄືວ່າລົມຍັງນີ້ ມີເລື່ອງ ມີເລົ່າພື້ນບໍ່ ເລົ່ານິທານບໍ່? ເດ້ ລາວຖາມວ່າມີແຟນແລ້ວບໍ່? ມີແລ້ວ ລາວຊິມາຈີບນີ້ ລາວຖາມວິຊາ. ອັນນີ້ເອົາບຣາເຮ ອັນນີ້ເອົາໃຜງາມ ເຮົາສອງຄົນນີ້ ອັນນີ້ເອົາບຣາເຮ ເອົາເຍະ ເອົາເຍະເລີຍ. ໂອ້ຍ ເມຍຈະມາແລ້ວ ພີ່ນ້ອງເອີຍ ຜັກກໍງາມງາມພີ່ນ້ອງ ຄົນກໍງາມງາມພີ່ນ້ອງ ເບິ່ງສັງເກດງານຢູ່ຫັ້ນ ພີ່ນ້ອງເບິ່ງຕົວເອງ ຂີ້ຮ້າຍ ເລິກກັນຊ່ຳນີ້ຂີ້ຮ້າຍ ຈັກຊິວ່າຊັ້ນເດ. ໂອເຄ ກໍຈະຈິງ ໄປເອົາເຈັດ ຄັນວ່າຢູ່ໄທນີ້ກໍ ໂອ້ຍ ຊ່ຳດາລາຊ່ອງເຈັດພຸ້ນເດ້. ກະຍອມໂພດຢູ່ໃນນັ້ນ ເຂົ້າເລີຍເນາະ. ມາ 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 ພີ່ນ້ອງເອີຍ ເອີ້ນ FC ມາກິນເຂົ້ານຳແດ່ ມາກິນເຂົ້ານຳກັນເດີ ກິນ ຊອຍຈຸນະໂຕ. ມາ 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 ພີ່ນ້ອງເອີຍ ມາ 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 ພີ່ນ້ອງເອີຍ ມາເຂົ້າສາມັກຄີກັນໄປເນາະ. ໂອ້ ນີ້ເປັນມື້ສຸດທ້າຍຂອງການເຈາະນ້ຳ ໃສ່ແລ້ວບໍ່ນັ້ນ ປາ ເຈາະນ້ຳ ເສົາສະຫາຍ ມາ ມາ ພີ່ນ້ອງ ເຂົ້າສາມັກຄີ ຊອຍຈຸ ຜັກກໍງາມງາມ ພີ່ນ້ອງເອີຍ ເປັນຕາຢາກໄດ້ແນວພັນ ພີ່ນ້ອງເອີຍ ຄືກັບຜູ້ສາວກັນ ຜູ້ໃດງາມ ຜູ້ໃດໄດ້ເຮັດແນວພັນຄືກັນ ພີ່ນ້ອງ ຄືກັນກັບໝາກໄມ້ຄືກັນ ຄືຜັກພືດຄືກັນ ພີ່ນ້ອງເອີຍ ນ້ອງນຸ່ນເນາະ ໄປນຳ ເຢ້ ແຊບຢູ່ບໍ່? ແຊບ ເອົາ ຫຍັບ ຫຍັບເຂົ້າໃກ້ ຫຍັບເຂົ້າໃກ້ ບໍ່ເຖິງນະ ບໍ່ເຖິງຕົ້ມເດ້ ຢູ່ໄກ ກິນກ່ອນ ນຳເຂົ້າ ກິນບໍ່ໄດ້ ມື້ສຸດທ້າຍ ພີ່ນ້ອງເອີຍ ກິນມື້ນີ້ ກິນໃຫ້ອີ່ມກ່ອນ ເດີຊະ ຢ້ານແຕ່ອ້າຍເພິ່ນບໍ່ປາກນຳ ຕົວນ້ອຍ ບ່າວໄທອີ່ມກ່ອນແລ້ວບັດນີ້ ແຊບ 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 ພີ່ນ້ອງ. ກິນນ້ຳເບິ່ງສາວນ້ຳມາກຄັກ ກິນ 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 ບ່າວແທນເອີຍ ກິນ ກິນ ເຈົ້າ ຂ້ອຍ ເຈົ້າບໍ່ເຮັດກິນຫຼາຍໆ ຕ້ອງໄດ້ກິນໃຫ້ແຊບໆ ໃຫ້ອີ່ມໆ ໄປທາງໃດກໍມີແຕ່ເພິ່ນລະເຮັດເຊຟເມນູອາຫານ ເຊຟປະຈຳທີມງານ ສະເບີຍແຮງຄັກເນາະ ຫຶ ແຈ່ວສະເບີຍແຮງຄັກເນາະ ລືມ ລືມເນາະ ຊື້ປາວ່ານະ ກໍບອກຊ່ວຍກໍຊື້ໄປ ໄປນາອອກມາຖ່າຍຄລິບກໍຊື້ນີ້ ນີ້ ຄືຂ້ອຍມັກກິນກັນ ແຈ່ວປາສະເບີຍ ໂອ້ ມາຄົນທາງແລ້ວລືມ ລືມ ກັບຄືນອີກ ໂອ້ ມື້ເຊົ້ານີ້ ເອົາມາກິນວ່າ ຂ້ອຍໃຊ້ຊື້ ຮອດເຫັນສະຫວ່າງແລ້ວໄດ໋ນີ້ ອອກມາແລ້ວລືມ ໂອ້ຍ ລືມຊື້ອາຫານເນາະ ກັບຄືນອີກ ໂອ້ຍ ວ່າຕາຍແລ້ວ ອີ່ມແລ້ວບໍ່ເນາະ? ອີ່ມແລ້ວ ສາວຫຼາຍ ສີ່ສາວເຮືອນນີ້ ໝົດແລ້ວ ເຮັດຈ້ຳ ນ້ອງນຸ່ນອີ່ມແລ້ວ ບໍ່ໄດ້ງາມ ຕົວພີ່ນ້ອງ ກາງຂ້ອຍແຫຼະ ຖິ້ມເດ້ຕົວນັ້ນນະ ຕົວຈ້ຳນະ ເອົາຕົວບໍ່ຈ້ຳມາກິນ ມາເຮັດບວກໆ ເປົາເລີຍ. ເອົາ ພີ່ນ້ອງເອີຍ ກະຫຼັງຈາກທີ່ວ່າກິນເຂົ້າກິນນ້ຳຮຽບຮ້ອຍແລ້ວ ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ ເພາະວ່ານ້ຳເພິ່ນກະ ໃສ່ຮຽບຮ້ອຍ ຕໍ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ບາຍບາຍນະ. ບາຍໃສ່ຄົນງາມແລ້ວເນາະ. ອໍ. ມີກິນນ້ຳ.